ໄດ້ຂໍ້ມູນດີໆຈາກພໍ່ຕູ້ນີ້ ທຸກຄົນເອີຍ. ລາວນີ້ນະ 95 ປີ ລາວມີເມຍສາມຄົນ ມີເມຍສາມຄົນ ແລະລາວຍັງເຮັດວຽກເຮັດງານໄດ້ປົກກະຕິ ແລະຕອນນີ້ລາວຍັງເຮັດສວນມັນສອງສວນ ແລະກໍລ້ຽງໂຕງົວໂຕໜຶ່ງ. ຄຳວ່າລ້ຽງໂຕງົວໂຕໜຶ່ງຂອງຄົນມົ້ງເຮົານະ ຂອງຄົນມົ້ງເຮົາ ເຂົາບໍ່ໄດ້ລ້ຽງແລ້ວເອົາໄປປ່ອຍໄດ໋ທຸກຄົນ. ຄຳວ່າລ້ຽງງົວຄືລ້ຽງຮັກໂຕໃຫຍ່ໆເລີຍ ຄືໂຕຂ້ອຍຖ່າຍເມື່ອກີ້ແຫຼະ ໂຕໃຫຍ່ໆ ໄປເປ້ຫຍ້າມາໃຫ້ກິນ. ງົວຊົນນະ ງົວຊົນມັນຕ້ອງລ້ຽງດີສ່ຳໃດ ຈະວ່າງົວຊົນແມ່ນບໍ່? ຕ້ອງລ້ຽງແບບດີໆເລີຍແຫຼະ ຮັກຄືລູກໃນໄສ້ເລີຍແຫຼະ ງົວຊົນນະ. ໄປເອົາຫຍ້າມາໃຫ້ກິນນະພໍ່ເນາະ ໄປເປ້ຫຍ້າມາໃຫ້ກິນ ຫຍ້າກໍຫຍ້າຕັດແຕ່ບ່ອນອ່ອນໆມາໃຫ້ໂຕງົວກິນນະ ລ້າງຂີ້ແບບສະອາດນະ ງົວຊົນນະທຸກຄົນ. ແບບລ້ຽງດີໆເລີຍແຫຼະ. 95 ປີ ມີເມຍສາມຄົນ ມີສວນມັນສອງສວນ ຍັງເຮັດໄດ້ປົກກະຕິ ລ້ຽງ ຍັງໄປເຍົານຳບ້ານນຳເມືອງໃຫ້ໄດ້ອີກ ເຂົາໄປເຍົາໃຫ້ເຂົາໄດ້ອີກ ແລ້ວແຫຼະ ລ້ຽງງົວອີກ. ຕອນນີ້ສວນລາວຍັງລ້ຽງປາອີກ ຂ້ອຍໄປເບິ່ງຢູ່ບ່ອນສວນລາວນະ ແມ່ນບໍ່? ປໍ ສຸດຍອດເລີຍ ເກັ່ງ ນຳເບີໜຶ່ງຂອງບ້ານໜອງປາດເລີຍທຸກຄົນເອີຍ. 95 ປີ ລາວເອົາເມຍຜູ້ສຸດທ້າຍລາວຕອນອາຍຸ 90 ປີ ຍັງໄດ້ປົກກະຕິມື້ລະສອງສາມເທື່ອຢູ່ເນາະພໍ່ເນາະ ສາມເທື່ອ ອັນໄປລຸກໄປຍ່ຽວຫັ້ນນະ. ຍັງສາມເທື່ອຢູ່ ຍັງໄດ້ສາມເທື່ອລຸກໄປຍ່ຽວຢູ່ອີ່ພໍ່ເນາະ. ເອີ ໂດຍ ເກັ່ງໆໆ ພໍ່. ໂອ້ ມາຈັບມືເດ້ ສຸດຍອດ ເກັ່ງຫຼາຍພໍ່ເອີຍ ຍອມຮັບເລີຍ ເກັ່ງໆ. ຍົກ ມີລູກສາມຄົນແລ້ວໃດ໋ນີ້ ອັນນີ້ຄົນນ້ອຍສຸດບໍ່ນີ້? ໂອ້ 23 ປີ ທຸກຄົນນີ້ 23 ປີ ມີລູກສາມຄົນ. ຢູ່ບ້ານໃດ? ບ້ານແທ້ໆນີ້ ບ້ານເຈົ້າ? ໂອ້ ຢູ່ຫຼັກ 20 ແລ້ວມາເອົາຜົວຢູ່ນີ້ເນາະ. ອັນນີ້ລະແມ່ ງາມຄືກັນເດ້ ສອງແມ່ລູກນີ້ເດ້. ແມ່ກໍງາມ ລູກກໍງາມ ທຸກຄົນ. ເອີ ເຂົາເອີ້ນວ່າລູກໄມ້ຫຼົ່ນບໍ່ໄກຕົ້ນ ທຸກຄົນເອີຍ. ແມ່ງາມ ລູກກໍຕ້ອງງາມ. ສະບາຍດີທຸກຄົນ ມາມື້ນີ້ດຽວເຮົາຊິພາທຸກຄົນໄປສຳຫຼວດ ໄປເບິ່ງບ້ານຊົນເຜົ່າມົ້ງຂອງພວກເຮົາ. ມື້ນີ້ຄືວັນທີ 15 ທຸກຄົນ 15 ເມສາ ຊິພາທຸກຄົນໄປເບິ່ງບ້ານຊົນເຜົ່າມົ້ງເຮົາ ເຂົາຫຼິ້ນສົງການບໍ່ ບ້ານຊົນເຜົ່າມົ້ງເຮົາທຸກຄົນ. ໄປເບິ່ງນຳກັນທຸກຄົນ. ນີ້ ອັນນີ້ຄືເຂົາກຽມໄປໃສບໍ່ຮູ້ ດຽວເຂົາຖ້າ. ອັນນັ້ນ ຖ້າເດີ ໄປໃສນີ້? ໄປໄຮ່ ໄປໄຮ່. ອັນບໍ່ໄດ້ຫຼິ້ນສົງການຫວາ ຊົນເຜົ່າມົ້ງເຮົາ? ໂອ້ ບໍ່ໄດ້ຫຼິ້ນດອກ ບໍ່ໄດ້ຫຼິ້ນເລີຍ. ມີເວລາໄປ. ໂອ້ ເຮັດວຽກເນາະ ໄປໄຮ່ໄປນານີ້ຫວາ? ລົງມັນບໍ່? ລົງມັນຫວາ? ໂອ້ ບໍ່ໄດ້ຫຼິ້ນສົງການເລີຍ. ໂອ້ ໄປທາງໃດໄຮ່ນີ້? ໄປທາງນີ້ເນາະ. ໂອ້ ເດ້ພີ່ນ້ອງ ຄືເຂົາບໍ່ໄດ້ຫຼິ້ນສົງການເນາະຄົນເອີຍ ແຕ່ກະບໍ່ຮູ້ຄົນອື່ນ ບາງຄົນກໍບາງທີກໍຫຼິ້ນເນາະ. ໂອເຄທຸກຄົນ ດຽວໄປເບິ່ງ ຖາມລອງເບິ່ງ ຫຼາຍໆຄົນລອງເບິ່ງເດີ. ດຽວມາຖາມເບິ່ງຢູ່ຮ້ານນີ້ລອງເບິ່ງເດີທຸກຄົນເດີ. ອາດຈະສັ່ນ ແຕ່ຂໍໂທດຫຼາຍໆ ກ້ອງເຮົານີ້ເນາະ ກ້ອງບໍ່ດີປານໃດ. ອັນເອີຍ ຖາມຢູ່ນີ້ເບິ່ງດູ ເຂົາຫຼິ້ນສົງການຢູ່ບໍ່? ໂອ້ຍ ສະບາຍດີ. ບໍ່ໄດ້ຫຼິ້ນສົງການຫວານີ້? ເອີຍ ຜູ້ແຊບຜູ້ສາວເທົ່ານີ້ກໍບໍ່ຫຼິ້ນ ບໍ່ຫຼິ້ນເລີຍ. ໂອ້ ເຫັນກ້ອງບໍ່ແຈ້ງປານໃດເດີທຸກຄົນເດີ ເຂົ້ານີ້ເດີ. ໂອ້ ມັນສະທ້ອນແສງນີ້. ມາສຳພາດລາວເບິ່ງ. ເອົ້າ ມາບໍ່ໄດ້ໄປຫຼິ້ນນຳເຂົາຫວາ? ໄປ ໄປຢູ່ ເນາະ. ເລີຍລະ ອັນນັ້ນກ່ອນ. ເອົາເຮືອນອີ່ແຫຼະເພິ່ນວ່າ. ໂອ້ ທຸກຄົນ ນີ້ ອັນນີ້ເຂົາບໍ່ໄດ້ຫຼິ້ນເດີພີ່ນ້ອງຊົນເຜົ່າມົ້ງ. ມີ ມາຖາມລອງເບິ່ງວ່າແຕ່ລະຊົນເຜົ່າເຮົາຫຼິ້ນຄືກັນບໍ່ຫັ້ນນະ. ເອົາດຽວມາກິນກາງຄືນນັ້ນນະ. ເອົາທຸກຄົນ ໂອເຄ ດຽວໄປຖາມເຮືອນອື່ນລອງເບິ່ງອີກເດີ ວ່າຫຼິ້ນບໍ່. ນີ້ທຸກຄົນ ແຖວນີ້ ເຂດນີ້ໄປນີ້ມີແຕ່ຊົນເຜົ່າມົ້ງເຮົາເດີທຸກຄົນເດີ. ເພາະບ້ານນີ້ມັນມີສາມຊົນເຜົ່າ ຊົນເຜົ່າລາວເທິງ ແລ້ວກະຊົນເຜົ່າລາວລຸ່ມ ແລ້ວກະຊົນເຜົ່າມົ້ງເຮົາ. ກະຊົນເຜົ່າລາວລຸ່ມກັບຊົນເຜົ່າມົ້ງເຮົານີ້ຫຼິ້ນບຸນສົງການນະ ຄືຂ້ອຍກະຫຼິ້ນ ແຕ່ວ່າຂ້ອຍບໍ່ຄ່ອຍໄດ້ຫຼິ້ນ ປີນີ້ມີວຽກຫຼາຍທຸກຄົນ. ດຽວຊິມາຖາມເບິ່ງເຮືອນຫຼັງນີ້ເຂົາຊິຫຼິ້ນບໍ່ ເປັນຫຍັງເຂົາຄືຢູ່ເຮືອນ. ກ້ອງອາດຈະບໍ່ດີປານໃດເດີທຸກຄົນເດີ ມາຖາມລອງເບິ່ງ. ຍັງແມ່ນຜູ້ສາວບໍ່ ຍັງແມ່ນເມຍເຂົາບໍ່? ໂອ້ ຖາມເບິ່ງບ້ານນີ້ ເຮືອນນີ້ເບິ່ງດູ. ອວຍຕິກຕັອກ ສຸດຍອດຕິກຕັອກ ອວຍຢູທູບ. ບໍ່ໄດ້ອິນສົງການນະ. ເນາະ ຮະ? ອໍ ໄປອວຍສົງການແນ່ ຍອດເຈຊື່ໆ ຊິມີຄວາມສຸກແນ່. ອໍ ຈິມົວໝູ່ ມົງຍ້ອນຂະໜອຍຈິອວຍເນາະ. ໄປອວຍເຕຕາ. ອໍ ນີ້ ອັນນີ້ບໍ່ໄດ້ຫຼິ້ນແລ້ວອັນນີ້. ຜົວບໍ່ໄດ້ຊວນໄປບໍ່? ເອີຍ ຜົວບໍ່ຢູ່ ຜົວໄປຫຼິ້ນສາວບໍ່? ໄປຫຼິ້ນສົງການບໍ່? ນີ້ ທຸກຄົນ ມາຖາມເຂົາ ບໍ່ໄດ້ຫຼິ້ນຄືກັນທຸກຄົນເອີຍ. ນີ້ ຈັກປີແລ້ວນີ້? ຖາມເດີ້. 23. 23 ປີ. ມີລູກຈັກຄົນແຫຼະ? ສາມຄົນ. ວ້າວ ທຸກຄົນ ນີ້ 23 ປີ ມີລູກສາມຄົນແລ້ວໃດ໋ນີ້. ອັນນີ້ຄົນນ້ອຍສຸດບໍ່ນີ້? ໂອ້ 23 ປີ ທຸກຄົນນີ້ 23 ປີ ມີລູກສາມຄົນ. ຢູ່ບ້ານໃດ? ບ້ານແທ້ໆນີ້ ບ້ານເຈົ້າ? ໂອ້ ຢູ່ຫຼັກ 20 ແລ້ວມາເອົາຜົວຢູ່ນີ້ເນາະ. ເອົາກັນໄດ້ຈັກປີແລ້ວນີ້? ໂອ້ 6 ປີແລ້ວທຸກຄົນ. 23 ປີ 6 ປີ 6 ປີກໍແປວ່າເອົາຕອນ 17 ປີເນາະ. ເອົາຜົວຕອນ 17 ປີເນາະ. ຮະ? ເອົາຜົວຕອນ 20 ປີ. ເອົາ ອີຫຍັງ? ເຈົ້າວ່າເອົາຜົວໄດ້ 6 ປີ. 6 ປີກໍຕອນເຈົ້າ 17 ປີ ຕອນນີ້ເຈົ້າ 23 ປີ. ນີ້ ໂອເຄ ທຸກຄົນ ນີ້ຖາມລາວ ລາວວ່າລາວ 23 ປີ ລາວຮອດຢູ່ບໍ່ 23 ປີ? ບໍ່ທັນຮອດຕິ? ຮອດແລ້ວເນາະ. 23 ປີ ມີລູກສາມຄົນທຸກຄົນ. ລູກໃຜອັນນີ້? ລູກຊາຍ ເມຍນ້ອງຊາຍບໍ່ເອົາເລີຍ. ອໍ ເມຍນ້ອງຊາຍວະນີ້? ເອີ ເມຍນ້ອງຊາຍບໍ່ເອົາເລີຍ. ເອີ ນ້ອງຊາຍນີ້ໄປ ນ້ອງຊາຍໄປຫຼິ້ນ ໄປ ຂໍໄປຢາກພໍ່ແມ່ນະ ເປັນຍາມເມຍ ຟ້ອງລູກຫຼານ. ໂອ້ ເມຍນ້ອງຊາຍລາວເນາະ. ເມຍນ້ອງ ເມຍບໍ່ເອົາ. ເອີ ເອີ ເມຍບໍ່ເອົາເລີຍ. ໂອເຄ ໂອເຄ ຂອບໃຈຫຼາຍ. ຂອບໃຈ. ໂອ້ ເຂົາບໍ່ໄດ້ຫຼິ້ນທຸກຄົນເອີຍ. ເຂົາ ຄັນຢູ່ເຮືອນກໍຢູ່ເຮືອນລະ ເຂົາວ່າບໍ່ມີໝູ່ຫຼິ້ນ ເຂົາວ່ານະ. ເອີ ບໍ່ມີໝູ່ຫຼິ້ນແລ້ວບໍ່ໄດ້ຫຼິ້ນ. ກໍກະແມ່ເມຍນ້ອງສາວນ້ອງຊາຍ ກຸ່ມຫຼາຍໆຄົນເນາະ. ເນາະ. ເອີ ໂອເຄ. ຂ້ອຍເປັນລູກສາວເດ້. ເປັນຜູ້ສາວແລ້ວວະ? ລູກສາວ. ເຍີະແລ້ວວະ? ບໍ່ວ່າງບໍ່? ນອນ. ໂອ້ ນອນແລ້ວຢະ. ນ້ອງສາວມາຫຼິ້ນຫັ້ນ ຫຼິ້ນບາງມື້ດຽວ. ມັກຫຼິ້ນເນາະ. ໂອ້ ເທື່ອໜ້າຈະມາຫາຊັ້ນນະ. ຕາກີນະ ເລາະອວດຕິກຕັອກ ພະຍໍເຈນະ ຕາກີນະ. ໂອ້ ນີ້ ຜູ້ສາວເດ້ນີ້ເດ້ ຜູ້ສາວອະ. ນີ້ ເວລາເຫັນນ້ອງຊາຍລະ ລີລະ ຕື້ເຫັນນີ້ ມາມື້ໜ້າຂ້ອຍຕື້ກໍໃຈ ກໍໃຈ ເນາະ. ໂອ້ ຂອບໃຈຫຼາຍ. ເຈົ້າມາໄປ ເອີ ບ້ານນີ້ແນ່ ໄປຫຼິ້ນບ້ານນີ້ແນ່ ໄປຫຼິ້ນບ້ານຄົນນີ້ນະ ເຈົ້ານະ ມາຂ້ອຍເຫັນນະ ຕິດຕໍ່ນີ້ຫຼາຍ ຫຼາຍທາງລະ ຂ້ອຍຕື້ລີ. ໂອເຄ ດຽວຕາກີແລະ ນາຄອນເຈີມົງເນີ ຕາກີລາໂອຊິຍໍນເນີ ໂປກາອວນລຳວົງ. ໜູນ້ອງໄປຖ່າຍຢູທູບແມ່ໆ ຕົວຕາກີລາອວນໂປກາ ປະຍໍເຈນະ ຕາກີນະ. ໂອເຄ ຕາກີເນີ. ນະ ຄັນຢູ່ເມືອງກໍໄດ້ ຄັນຢູ່ບລັອກກໍໄດ້. ຕິກຕອກເນາະ ຢູ່ລະໃຊ້ມາ. ເນີ້ຍທຸກຄົນ ມາພໍດີນ້ອງເຂົາໃຫ້ເບິ່ງຕິກຕອກໃຫ້ເລີຍ. ອ່ະ ເບິ່ງຕິກຕອກໃຫ້ນ້ອງສາວກ່ອນ. ບໍ່ແມ່ນຕິກຕອກ. ເຟສບຸກ ໄອຈີ. ອໍ ຈັກປີແລ້ວນະ? 16 ປີ. ນີ້ 16 ປີທຸກຄົນ. ອ່ະ ທຸກຄົນ ດຽວເບິ່ງຕິກຕອກໃຫ້ນ້ອງກ່ອນ ແລ້ວຊິໄປຖ່າຍຮ້ານອື່ນ ເຮືອນອື່ນຕໍ່ເລີຍ. ນີ້ ໂອເຄ ດຽວ ບໍ່ແມ່ນຕິກຕອກ ວິດີໂອຊິ. ເອີ ໃຊ້ຕິກຕອກນະ. ຕິກຕອກກູຊິຫຼິ້ນນະ. ຊິຫຼິ້ນແຫຼະ. ບໍ່ໄດ້ຫຼິ້ນແລ້ວ. ໂອເຄ ນັ້ນແຫຼະ ດຽວຕາກີ້ຍໍເຈລໍອົວເນີ. ໂອເຄ ລູກເບດໂຮຈາເນາະ. ຮະ? ນາງປາເປບື ເປບື. ໂອ້ ນາງປາເປບື. ໂອເຄ ດຽວໄປພັກພຸ້ນກ່ອນ ແລ້ວຈັ່ງມາເມີ. ໂອເຄ ໂດຍ ໂດຍ ໂດຍ. ໄປທຸກຄົນ ໄປທາງພຸ້ນອີກຕໍ່ຈັກໜ່ອຍ. ໃຫ້ທຸກຄົນເຫັນແຕ່ຂາ ແຕ່ບໍ່ຮູ້ວ່າເປັນຜູ້ສາວ ຫຼືເປັນເມຍເຂົາ. ລອງຍ່າງເຂົ້າໄປຖາມລາວເບິ່ງເດີ ເຂົາຊິໃຫ້ເຮົາສຳພາດບໍ່. ອັນນີ້ກໍບ້ານມົ້ງເຮົາຄືກັນທຸກຄົນເອີຍ. ສະບາຍດີ. ໂອ້ ບໍ່ໄດ້ໄປໄຮ່ໄປນາເນາະ. ເອີ ບໍ່ໄດ້ຫຼິ້ນສົງການນະ. ໂອ້ ເຂົາບໍ່ຫຼິ້ນສົງການຄືກັນໝົດທຸກຄົນ. ຂ້ອຍໄປເລາະຫຼາຍເຮືອນແລ້ວເດ້ ເຂົາບໍ່ໄດ້ຫຼິ້ນສົງການທຸກຄົນ. ຫຼາຍເຮືອນເຮົາ ອ້າຍໄປຖາມວ່າຄົນມົ້ງກໍສ່ວນຫຼາຍບໍ່ໄດ້ຫຼິ້ນສົງການເນາະ ໄປວຽກໄປງານໝົດເນາະ. ທຸກຄົນເຂົາບໍ່ຫຼິ້ນສົງການທຸກຄົນເດ້. ອັນນີ້ກໍເຮືອນເປັນອ້າຍນ້ອງມົ້ງເຮົາໝົດເດ້ທຸກຄົນ. ໂອ້ ງາມຫຼາຍ ເບິ່ງຟືນເຂົາພຸ້ນ ເຫັນບໍ່ທຸກຄົນ? ໂອ້ ຟືນເຂົາຟັນໄຟ ຟັນໄຟງາມ ງາມຂະໜາດເລີຍ. ນີ້ລ້ຽງນົກອີກ. ນົກ ນີ້ທຸກຄົນ. ໂອ້ ຄັກຫຼາຍ. ຫ້ວຍ ຟືນເຂົາລຽນເປັນຊ້ຳກັນ ຊ້ຳກັນເບິດເລີຍ ງາມເບິດເລີຍ. ນີ້ທຸກຄົນເອີຍ ເຮືອນພີ່ນ້ອງມົ້ງເຮົາຈະປະມານນີ້. ໂອ້ ໂອເຄ ດຽວໄປຖາມເຮືອນອື່ນລອງເບິ່ງອີກ ເພາະວ່າເຮົາກໍບໍ່ທັນຮູ້ຈັກຫຍັງຫຼາຍນະ. ຂ້ອຍກໍຄົນນຳບ້ານຢູ່ ແຕ່ວ່າບໍ່ຄ່ອຍໄດ້ໄປເລາະ ຄົນເອີຍ. ຮະ ດຽວໄປຖາມຫຼາຍໆເຮືອນລອງເບິ່ງ. ໄປພຸ້ນແຫຼະ ໄປທາງໜ້າພຸ້ນແຫຼະ. ໂອ້ ທຸກຄົນເອີຍ ເຂົາຈະແຖວນີ້ນີ້ ເຫັນບໍ່ ປິດປະຕູໝົດນີ້ ປິດປະຕູເບິດເລີຍ. ເຂົາຈະງຽບທຸກຄົນ ເຂົາຈະໄປໄຮ່ໄປນາເຂົາໝົດອີ່ຫຼີເດ້. ເຂົາບໍ່ໄດ້ຄ່ອຍຫຼິ້ນອີ່ຫຼີທຸກຄົນເອີຍ. ນີ້ ເຂົາຈະງຽບ ບໍ່ຄ່ອຍໄດ້ຫຼິ້ນທຸກຄົນ. ກໍສົມຄືເຂົາເວົ້າອີ່ຫຼີເດ້. ນີ້ເດ້ ມິດຈີ່ຫຼີໄປເລີຍທຸກຄົນເອີຍ. ນີ້ຄືບ້ານຊົນເຜົ່າມົ້ງເຮົາເບິດເລີຍແຖວນີ້ ກຸ່ມຊົນເຜົ່າມົ້ງເຮົາເບິດແຖວນີ້. ດຽວໄປຖາມຢູ່ກຸ່ມພຸ້ນ ເຮົາເບິ່ງວ່າເຂົາຢູ່ບໍ່ທຸກຄົນ. ນີ້ເດ້ທຸກຄົນ ແຖວນີ້ກໍມິດຈີ່ຫຼີເບິດເລີຍ ມິດ ບໍ່ມີຄົນເລີຍ ມິດເບິດເລີຍແຖວນີ້. ໂອ້ ເດ້ ພາກັນສານຫຍ້າສານຫຍັງ. ໂອ້ ງົວທຸກຄົນເອີຍ ງົວໃຫຍ່ທຸກຄົນ ໃຫຍ່ຄັກງົວນີ້. ງົວມີຊ່ອຍອີກ. ໂອ້ ໂຕບັກໃຫຍ່ເລີຍທຸກຄົນ ປານຄວາຍນະ ໃຫຍ່ປານໂຕຄວາຍເລີຍທຸກຄົນ. ໂອ້ ຢາກຮູ້ຂໍ້ມູນຢູ່ ແຕ່ບໍ່ມີຄົນມາໃຫ້ຂໍ້ມູນ. ງົວເຈົ້າອັນນີ້ ໂອ້ ເຍີະແທ້ວະ. ມີຜົວແລ້ວວະ? ຍັງວະ. ໂອ້ ດຽວໄປສຳພາດຜູ້ສາວກ່ອນຊັ້ນນະ. ດຽວອ້າຍຂໍສຳພາດເດີ. ໂອ້ ຄິດວ່າເອົາຜົວແລ້ວ. ໂອ້ຍ ຍັງງາມຢູ່ແທ້. ບໍ່ໄດ້ຮຽນແລ້ວວະ? ບໍ່ໄດ້ຮຽນແລ້ວວະ? ໂອ້ ເຊົາຮຽນແລ້ວ. ແມ່ສານເປັນອີກເດ້ທຸກຄົນ. ຜູ້ສາວສານເປັນຢູ່ເດ້ນີ້. ນີ້ ລາວສານນີ້ເປັນ. ຂ້ອຍຍັງບໍ່ສານເປັນສ່ຳໃດນີ້. ໂອ້ ບໍ່ໄດ້ຮຽນແລ້ວເນາະ. ຈັກປີແລ້ວນີ້? 15 ປີ. ຮຽນຢູ່ ປ.5 ຢູ່ນີ້ລະຢາບໍ່? ບໍ່ ຮຽນ ມ.5 ແລ້ວ. ໂອ້ ມ.5 ແລ້ວ ແລ້ວອອກ. ໂອ້ ໂອ້ ຄວາມໝາຍພັກຊ່ວງສົງການນີ້ ແລ້ວມາຢູ່ເຮືອນ. ໂອ້ ສົມພໍລາວຈັ່ງເວົ້າພາສາລາວເກັ່ງໆ ທຸກຄົນ ຍັງເວົ້າພາສາລາວແຈ້ງອີກ. ຮຽນຢູ່ນ້ຳຢາງນະ? ດີ ສາວມົ້ງເຮົາຢູ່ນີ້ແຫຼະ ສາວມົ້ງຢູ່ບ້ານເຮົານີ້ແຫຼະ. ງາມອີກເດ້ທຸກຄົນເອີຍ ບໍ່ໄດ້ຂີ້ຮ້າຍເດ້ ຜູ້ງາມໆໜຶ່ງເດ້. ມີຜູ້ບ່າວແລ້ວຫວາ? ຢ່າວ່າໄດ໋ ບໍ່ມີ ຈັກໜ່ອຍຜູ້ບ່າວເຂົາມາເຫັນຢູ່ວິດີໂອນີ້ ຜູ້ບ່າວຮ້າຍເດ້. ບໍ່ມີເນາະ. ເອີ ບໍ່ມີເດີ ຊິຕາມມົວຕົງຮູ້ເນີ ລົງໂກນເນີ ລົນໂດຍໍ ລົນໂດມົງຍໍ ສະຫະລັດອາເມລິກາ ປໍນ ຕິດຕໍ່ຕົວເນີ. ນີ້ ບໍ່ໄດ້ຫຼິ້ນສົງການເນາະ. ຫຼິ້ນຫວາ? ຫຼິ້ນເຊົາແລ້ວຫວາ? ບໍ່ໄດ້ຫຼິ້ນເລີຍ. ໂອ້ ທຸກຄົນ ແມ່ນຄືເຂົາເວົ້າອີ່ຫຼີ ແຕ່ຂ້ອຍກໍບໍ່ຄິດ ບໍ່ຝັນ ແຕ່ຂ້ອຍຖາມຫຼາຍໆຄົນ ໃຜກໍວ່າບໍ່ຫຼິ້ນ. ເອີ ທຸກຄົນ ຄັນວ່າຢູ່ແຖວໃນເມືອງເຂົາກໍຫຼິ້ນຢູ່ເນາະ. ມີແຕ່ແຖວເຮົາບໍ່ຄ່ອຍໄດ້ຫຼິ້ນເນາະ. ໂອ້ ເສຍເງິນ ເນາະ ແມ່ນໆໆໆ ບ້ານເຮົາຄັກກວ່າເດ້ທຸກຄົນ. ເອີ ບໍ່ທັນໄດ້ຖາມ ຊ້ຳບໍ່ໄດ້ມານັ່ງແລ້ວລະ. ຊື່ຫຍັງ? ຊື່ນຸ. ຮະ? ຊື່ນຸ. ນຸ. ລຸງເບໂຮນຸ. ນ້ອງນຸ ອາຍຸ 15 ປີເນາະ. ນ້ອງນຸອາຍຸ 15 ປີ ທຸກຄົນ ຮຽນ ມ.5 ຢູ່ເມືອງວຽງທອງ ແຂວງບໍລິຄຳໄຊເຮົານີ້ແຫຼະ. ເດ້ ເຮືອນລາວແລ້ວນີ້. ຮູ້ຈັກຢູ່ດອກ ຂ້ອຍກໍໄດ້ ພໍ່ເຂົາເຈົ້າຂ້ອຍກໍຮູ້ຈັກຢູ່. ນີ້ແຫຼະທຸກຄົນ ຂອບໃຈຫຼາຍໆ ນ້ອງສາວ. ໂອ້ຍ ນີ້ທຸກຄົນ ໂອ້ ລາວເວົ້າພາສາລາວແຈ້ງເດ້. ສ່ວນຫຼາຍຄົນມົ້ງເຮົານີ້ ຄັນຢູ່ແຖວບ້ານນອກແບບນີ້ ສ່ວນຫຼາຍເຂົາເວົ້າພາສາລາວບໍ່ຢາກແຈ້ງທຸກຄົນ ແຕ່ວ່ານ້ອງຄົນນີ້ລາວເວົ້າພາສາລາວແຈ້ງໆ. ບໍ່ແຈ້ງຈັ່ງໃດເນາະ ລາວກໍຮຽນ ມ.5 ເນາະ ລາວກໍຮຽນໃນເມືອງ ກໍແຈ້ງແຫຼະທຸກຄົນເອີຍ. ໂອເຄ ດຽວໄປຕໍ່ ຖາມຫຼາຍບ່ອນທຸກຄົນເອີຍ ຮູ້ຫຼາຍຂໍ້ມູນກໍດີ ເພາະວ່າຖາມແຕ່ຄົນດຽວເຮົາກໍບໍ່ແນ່ໃຈຮະ ກໍລອງຖາມຫຼາຍໆບ່ອນລອງເບິ່ງ. ນີ້ ຖາມເພື່ອຄວາມຮູ້ເນາະທຸກຄົນເນາະ. ວ່າຈີນາ ໂອ້ ເຊນີ້ ເຊນະ ໝໍຕະຫຼອດເນາະ ເຂົ້າຫ້ອງໝໍຕະຫຼອດເນາະ ລູກເຊນະເນາະ. ໂອ້ ຍາຍົງ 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 ນີ້ ໂອ້ ຍາຍົງນະ ຢູ່ຕິດລົມບໍ່ເຊົານະ ຢູ່ຕົວນອນນີ້ຕິດລົມຕ້ອງກະນະ ຕົວນອນຢູ່ຫົວໜ້າສ້ອມແປງນະ ຕົວນອນມັນຕົວກຶ່ງຫົວໜ້າສ້ອມແປງນະ. ຢ້ານບໍ່? ເອີ ບໍ່ໄດ້ໄປ ບໍ່ໄດ້ຫຼິ້ນສົງການໄວໂຊ? ບໍ່ໄດ້ໄປອະ ກິນບໍ່ໄດ້ເບຍ. ໂອ້ຍ ບໍ່ໄດ້ແລ້ວ ກິນບໍ່ໄດ້ເບຍເນາະ ບໍ່ຄັກຫຼາຍ ຕ້ອງກິນເບຍຫຼາຍໆເດ້ເນາະ. ບໍ່ ນ້ອງບໍ່ໄປ. ຫຼິ້ນມື້ນີ້ຈັກໜ່ອຍກໍໄປຫຼິ້ນ ຫາກກຽມກຳລັງຫຼິ້ນມື້ນີ້ແຫຼະ ບໍ່ທັນໄດ້ຫຼິ້ນຈັກເທື່ອ. ໄປໃຫ້ລາວແມ່ ໄປຫາລາວແມ່ ລາວກິນໝາໂຕໜຶ່ງ. ເອີ ເດ້ ເຮືອນນ້ອງຊາຍ. ບໍ່ ບໍ່ ເຮົາເຊົາແລ້ວເດ້ ເຮົາເຊົາດົນແລ້ວເດ້. ເຮົານັກກົງຫຼວງ. ໂອ້ ລາວເຮັດຢູ່ນັ້ນຫວາ. ເອົາ ເຈົ້າ ເຈັກກີ້ນີ້ເປັນຫົວໜ້າ ເຊົາບໍ່ກິນໝາຫັ້ນນະ. ຮະ? ໝາເກັ່ງ ເຊົາບໍ່ກິນໝາຫັ້ນນະ. ເຊົາດົນແລ້ວ. ໂອ້ໂຫ ບໍ່ກິນແລ້ວ. ໂອ້ ທຸກຄົນ ຂໍສຳພາດອີ່ພໍ່ໜຶ່ງກ່ອນ. ນີ້ ໂອ້ ເຖົ້າເດ້ລາວກໍໄດ້ ເຖົ້າແລ້ວ. ພໍ່ຕູ້ນີ້ລາວເປັນໝໍ 100 ປາຍປີ ເດ້ ເປັນໝໍ. ຟັງຂ້ອຍເວົ້າເດີ ຂ້ອຍເອົາລູກຊາຍຂ້ອຍ ຕອນລູກຊາຍຂ້ອຍໄຫ້ເດີ ລຸດນີ້ມາໃຫ້ລາວເຮັດປົວເຮີດີເດ້. ເອີ ອີ່ພໍ່ນີ້ແຫຼະ. ຫຼາຍຄົນແລ້ວແຫຼະ. ເອີ ແຕ່ກ່ອນຂ້ອຍມາຫາລາວຢູ່ນີ້ ໄປຫາລາວຢູ່ໄຮ່ກໍບໍ່ດີ ໄປເອົາໄສ້ມາໃຫ້ລາວເຮັດໃຫ້ ມື້ນັ້ນໄປເມືອພຸ້ນລະດີເລີຍ. ຂອບໃຈເລີຍເດີພໍ່ເດີ ພໍ່ເຮັດໃຫ້ລູກຊາຍດີເລີຍ ດີໄຫ້ເລີຍ ບໍ່ໄຫ້ເລີຍ ລູກຊາຍນ້ອຍໆຫັ້ນນະ. ເອີ ເດ້ລາວເຮືອນລາວຢູ່ນີ້ ຂ້ອຍມາຫາລາວ ແລ້ວກໍໄປຫາລາວຢູ່ສວນລາວພຸ້ນຕອນນັ້ນ. ອາຍຸເຖົ້າໆ ອາຍຸຫຼາຍໆເດີພໍ່ເດີ ບໍ່ຕ້ອງເປັນອັນເລີຍເດີ. ເອີ 95 ອາເຈ ປີລະໜຶ່ງ 95 ປີເນາະ. ບໍ່ຮູ້ນະ ບໍ່ເຂົ້າໃຈລາວວ່າເນາະ. ເພາະວ່າ ກີດປີ 95 ປີ ໂອ້ ເກີດປີ ໂອ້ 95 ໄດ້ 95 ປີນະ 95 ປີ ຍັງອີກ 5 ປີຮອດ 100 ປີທຸກຄົນເອີຍ. ອໍ 95 ປີ ຄັນເຮົາຢູ່ຮອດສ່ຳລາວນີ້ກໍດີໃຈແລ້ວນະ ໂອ້ໂຫ ເນາະ. ສາວເຮົານີ້ບໍ່ຢູ່ແລ້ວ ສັບບໍ່ສັນນະ. ໂອ້ ລາວ 95 ປີທຸກຄົນເອີຍ ນີ້ ພໍ່ຕູ້ 95 ປີເດີທຸກຄົນເດີ ນີ້ເດີ. 5 ປີຮອດ 100 5 ປີຮອດ 100 ຍັງເອັດຢາວໄດ້ ຍັງເອັດຢາວໄດ້. ນີ້ໄປເອັດຢາວມານີ້ ໄປເອັດຢາວມານີ້ ຍັງລ້ຽງງົວໂຕໜຶ່ງອີກເດ້ ເນາະ. 95 ປີຍັງໄປມາໄດ້ ຍັງຢາວໄດ້ ຍັງສາມາດເຮັດຮີດຄອງໃຫ້ລູກຫຼານໄດ້ຢູ່. ແມ່ນລະ. ໂອ້ ເອັດຢາວໄດ້ ມາລ້ຽງງົວຊົງໂຕໜຶ່ງອີກ ລ້ຽງງົວອີກທຸກຄົນເອີຍ. ຍັງແບບລ້ຽງງົວກໍບໍ່ແມ່ນວ່າລ້ຽງເອົາອັນເລີຍໄດ້ ໄປເປ້ຫຍ້າມາໃຫ້ງົວກິນໄດ້ເນາະ ແມ່ນບໍ່? ໂອ້ ຍັງໄປເປ້ຫຍ້າໄດ້ປົກກະຕິຢູ່ທຸກຄົນເອີຍ. ໂອ້ ຍັງເປ້ໄດ້ ສຸດຍອດເລີຍພໍ່. ໂອ້ ສົມຄວນເຮົານີ້ ໄດ້ລຽບ ປາກ ເຮົາບໍ່ຂໍນະ 95 ເຮົາຂໍຈັກ 80 ກໍພໍແລ້ວເຮົາ 80 ກໍດີໃຈແລ້ວນະ. ເມຍສາມຄົນ ເມຍສາມຄົນອີກ. ອໍ ດຽວ ຄົນໜຶ່ງຕາຍ ຄົນໜຶ່ງລະປະ. ມີເມຍຈັກຄົນພໍ່ຕູ້? ມີສອງຄົນ ຜູ້ໜຶ່ງຕາຍ ເນາະ ຄົນໜຶ່ງ. ແມ່ນບໍ່? ຜູ້ໜຶ່ງປະແລ້ວ ສາມຄົນ. ອໍ ຜູ້ໜຶ່ງປະແລ້ວ ແລ້ວຜູ້ໜຶ່ງຕາຍ ແລ້ວຍັງຜູ້ໜຶ່ງຕອນນີ້. ເມຍສາມຄົນເນາະ. ໂອ້ ຮະ ສອງຄົນ ຈັ່ງວ່າສອງຄົນເນາະ. ຜູ້ໜຶ່ງລະຕາຍ ຍັງຜູ້ໜຶ່ງໄປເອົາເມຍມາ. ໂອ້ ຕອນນີ້ຄວາມໝາຍແບບນີ້ທຸກຄົນ ແຕ່ກີ້ແຫຼະມີສອງຄົນ ແຫຼະຕາຍຜູ້ໜຶ່ງແລ້ວ ແຫຼະຕອນນີ້ຍັງຜູ້ໜຶ່ງຢູ່ນີ້ ແຫຼະໄປເອົາອີກຜູ້ໜຶ່ງມາອີກ ເປັນສາມຄົນແມ່ນບໍ່? ແມ່ນບໍ່ ສອງຄົນ ແຕ່ວ່າຕາຍແລ້ວໄປຊື້ຜູ້ໜຶ່ງອີກ ລະຫານປະ ລະປະໄວ້ ລະປະໄວ້ ມານີ້ເອົາຜູ້ໜຶ່ງຕື່ມອີກ. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວ ສາມຄົນ. ສາມຄົນແລ້ວ ຕອນນັ້ນເອົາຜູ້ໜຶ່ງແລ້ວຕາຍ ແລ້ວໄປເອົາຜູ້ໜຶ່ງເນາະ ມາແລ້ວປະເນາະ ປະແລ້ວໄປເອົາອີກບັດໜຶ່ງອີກເນາະ. ຄວາມໝາຍບໍ່ແມ່ນເອົາເມຍນ້ອຍ ບໍ່ແມ່ນ ບໍ່ໄດ້ເອົາເມຍນ້ອຍ ເຂົາໄດ້ເອົາຕາມປົກກະຕິຫັ້ນແຫຼະ ແຕ່ວ່າຕາຍແລ້ວກໍໄປເອົາໃໝ່ ເອົາໃໝ່ແລ້ວປະ ປະແລ້ວໄປເອົາໃໝ່ອີກ. ເອົາສາມຄົນພ້ອມດຽວ. ໂອ້ ທີນີ້ຍັງອີກສວມມາສອງຕອນເລີຍ 95 ປີ ເອົາເມຍສາມຄົນ ເຮັດມັນສອງສວນ ລ້ຽງງົວອີກໂຕໜຶ່ງ. ປໍ ສຸດຍອດ ເກັ່ງເລີຍອີ່ພໍ່ຂ້ອຍນີ້ ເກັ່ງຫຼາຍ ເກັ່ງຫຼາຍ. ອໍ ໃຫ້ຍົກໃຫ້ເປັນນຳເບີໜຶ່ງຂອງບ້ານເລີຍແຫຼະ ຄັນແບບນີ້. ໂອ້ໂຫ ເກັ່ງຫຼາຍພໍ່ ເກັ່ງຫຼາຍ ເກັ່ງຫຼາຍ. ເອົາອີກບໍ່ເມຍ ເອົາເພີ່ມອີກບໍ່? ບໍ່ເອົາອີກບໍ່ເມຍ? ບໍ່ເອົາແລ້ວ ບໍ່ເອົາແລ້ວເນາະ. ຢ່າແລ້ວເນາະ ຢ່າແລ້ວ ເອົາໂຕໜຶ່ງນີ້ມາແລ້ວ ຢ່າແລ້ວ ເນາະ. ຜູ້ນີ້ຫາກໍເອົາໄດ້ຈັກປີຜູ້ນີ້? ເອົາໄດ້ອັນນ່າ ປະມານ 5 ປີ 5 ປີ 5 ປີກໍແປວ່າລາວເອົາເມຍຕອນອາຍຸ 90 ປີ ອີກຜູ້ໜຶ່ງອີກ ຕອນນີ້ 95 ເດ້. ກໍແປວ່າລາວຫາກເອົາເມຍຕອນອາຍຸ 90 ປີອີກຄົນໜຶ່ງ. ແມ່ນລະ ແມ່ນລະ. ປໍ ເກັ່ງຫຼາຍພໍ່ ໂອ້ ຄັກໆໆ ນຳເບີໜຶ່ງເລີຍພໍ່ເອີຍ. ສຸດຍອດ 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 ຍອມຮັບເລີຍ ຄັກໆໆໆ. ໂອ້ ມາ ເຮົາມາຖາມເຮືອນນີ້ເບິ່ງດູ ຮ້ານນີ້ຖືວ່າຮ້ານມົ້ງ ຮ້ານຂາຍເຄື່ອງຂອງຊົນເຜົ່າມົ້ງເຮົານີ້ ຮ້ານໃຫຍ່ທີ່ສຸດຢູ່ໃນບ້ານນີ້ທຸກຄົນເອີຍ. ນີ້ເຮົາຊິມາຖາມນາຍຊ່າງເຂົານີ້ ໃຫ້ນາຍຊ່າງບໍ່ໄດ້ຫຼິ້ນສົງການຫວາ? ອ້າວ ຫຼິ້ນແລ້ວມາເຮັດນີ້ເສີຍຢູ່. ນີ້ເຂົາໂທຫາ. ໂອ້ ນີ້ ພະນາ ນາຍຊ່າງເພິ່ນເດີນີ້ເດີ ຊ່າງເພ ຊ່າງເພ ບໍ່ເພໃດ ຊ່າງແປງແທ້ນີ້ແຫຼະ. ນີ້ ມາເບິ່ງຮ້ານທຸກຄົນ ນີ້ຄືຮ້ານເຂົາເດີ. ດຽວຂໍຢຸດຈັກໜ້ອຍ ເຂົາຍັງເປົ່າຢູ່ເນາະ. ນີ້ທຸກຄົນ ຊິມາຖາມເພິ່ນ. ແມ່ນບໍ່ ບໍ່ໄດ້ໄປ. ໂອ້ ສາວອັນນີ້ ໂອ້ ໂອ້ ບໍ່ຈື່ ລູກບໍ່ຄືນີ້ຫວາ? ໂອ້ ງາມ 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 ເຍີຂຶ້ນມາແລ້ວ ງາມແລ້ວເນາະ. ໄປ ບໍ່ໄດ້ຮຽນແລ້ວຫວາ? ທຳບຸນແລ້ວເດ້. ຮະ? ທຳບຸນແລ້ວເດ້. ໂອ້ ໄປຮຽນນຳຢ່າງນະ. ໂອ້ ເຫັນພໍ່ຮຽນຢູ່ນະ ຮຽນ ມ.ເລີຍແຫຼະ ມ.3 ຮຽນ ມ.3 ນະທຸກຄົນ. ນີ້ລູກສາວເຈົ້າຂອງຮ້ານນະທຸກຄົນເດີ ງາມເດີ ລູກສາວເຈົ້າຂອງຮ້ານເດີ ງາມເດີ. ບໍ່ໄດ້ຫຼິ້ນສົງການຫວາ? ເລີຍ ບໍ່ມີແຕ່ຄົນບໍ່ຫຼິ້ນທຸກຄົນ. ນີ້ ອັນນີ້ ສ່ອງເບິ່ງລູກເຂົາເມຍເຂົາເດີ ນັ້ນເດີ. ເອີຍ ສາວມົ້ງມີແຕ່ຜູ້ງາມເດີ ບໍ່ແມ່ນຜູ້ສາວດອກ ນີ້ເມຍເຂົາອັນນີ້ນະ. ເມຍເຂົາອັນນີ້ ເຖົ້າແລ້ວ. ອັນນີ້ແຫຼະ ມີຕົວລູກແລ້ວອັນນີ້ນະ. ມີສາມລູກແລ້ວ ມີສາມລູກແລ້ວ ນີ້ສາມລູກແລ້ວທຸກຄົນເອີຍ. ສາມລູກແລ້ວຍັງງາມຢູ່ເດ້ທຸກຄົນເອີຍ. ເຂົາເກັ່ງພວກນີ້ນະ. ເກັ່ງໄດ໋ພວກນີ້ໄດ໋ ເກັ່ງໄດ໋. ນີ້ຈັກລູກແລ້ວອັນນີ້? ພຸ້ນ ອັນນີ້ຈັກປີແລ້ວ? 26 26 ປີ ສີ່ຄົນແລ້ວ ລູກຊາຍ ລູກສາວ ລູກເນາະ ແມ່ນລູກຊາຍ ລູກສາວ. ອັນນີ້ໄດ້ຈັກຄົນແລ້ວນີ້? ຍັງບໍ່ທັນມີອັນນີ້ເດີ ຍັງຫາກະຈັກປີອະ 15 ປີ 14 ປີ. ອັນນີ້ແຫຼະເມຍເຈົ້າຂອງຮ້ານອັນນີ້ນະ. ອັນນີ້ແຫຼະແມ່ຂອງຜູ້ນີ້ເດີທຸກຄົນເດີ. ນີ້ແມ່ຂອງຜູ້ນີ້ເດີ ນີ້ເດີ. ອັນນີ້ລູກສາວກົກເສົາອັນນີ້ ອັນນີ້ແຫຼະແມ່ເສົາ. ງາມຄືກັນເດ້ ສອງແມ່ລູກນີ້ເດ້. ນີ້ ແມ່ກໍງາມ ລູກກໍງາມ ທຸກຄົນ. ເຂົາເອີ້ນວ່າລູກໄມ້ຫຼົ່ນບໍ່ໄກຕົ້ນ ທຸກຄົນເອີຍ. ແມ່ງາມ ລູກກໍຕ້ອງງາມເດ້. ນີ້ ງາມຫຼາຍ ງາມຫຼາຍ ສາວມົ້ງເຮົາ. ທຸກຄົນ ຄລິບນີ້ກໍອາດຈະບໍ່ໄດ້ຖ່າຍຫຍັງຫຼາຍເນາະ ຖ່າຍວິຖີມາໃຫ້ເບິ່ງ ມາຖາມວ່າພີ່ນ້ອງຊົນເຜົ່າມົ້ງເຮົາຫຼິ້ນສົງການບໍ່ ກໍເທົ່ານັ້ນແຫຼະ. ມາຖາມໃຫ້ຮູ້ ເພາະວ່າມີຫຼາຍໆຄົນຖາມວ່າ ໄປຖ່າຍເບິ່ງບ້ານຊົນເຜົ່າມົ້ງເຮົາແດ່ດູວ່າເປັນແນວໃດ ກໍມາຖ່າຍໃຫ້ເບິ່ງ. ຫຼິ້ນກັນເລີຍ ຮະ ເອົາເລີຍ ເອົາເລີຍ ເຮົາຍັງມີງານຢູ່ບ້ານເໜືອຢູ່. ນີ້ ອັນນີ້ກໍສາວມົ້ງ ອັນນີ້ກໍ ແຕ່ວ່າສາວນາຍຄູອັນນີ້. ໂອ້ຍ ບໍ່ລ້າງກໍງາມແລ້ວນະ. ທຸກຄົນ ເອົາຄລິບນີ້ເປັນວ່າຂໍຈົບລົງພຽງສ່ຳນີ້ທຸກຄົນເອີຍ. ເອົາເປັນວ່າຝາກຕິດຕາມຄລິບໜ້າເດີ.